ມຽນມາຍັງຄົງວິກິດໜັກ, ຍອດຜູ້ເສຍຊີວິດເພີ່ມຂຶ້ນສູງເຖິງ 2,065 ຄົນ, ຫຼາຍປະເທດເລັ່ງເຂົ້າຊ່ວຍເຫຼືອ. ຕິດຕາມສະຖານະການແຜ່ນດິນໄຫວຄັ້ງໃຫຍ່ໃນມຽນມາ ທີ່ໄດ້ສ້າງຄວາມສູນເສຍຢ່າງໜັກ. ລ່າສຸດຍອດຜູ້ເສຍຊີວິດສູງເຖິງ 2,065 ຄົນ, ບາດເຈັບກວ່າ 3,900 ຄົນ ແລະ ຍັງມີຜູ້ສູນຫາຍອີກ 270 ຄົນ. ທັງນີ້ USGS ປະເມີນວ່າຍອດເສຍຊີວິດອາດແຕະ 10,000 ຄົນ. ຈາກເຫດການແຜ່ນດິນໄຫວທີ່ເກີດຂຶ້ນໃນວັນທີ 28 ມີນາທີ່ຜ່ານມານີ້ ສົ່ງຜົນໃຫ້ເມືອງມັນດາເລໃນມຽນມາໄດ້ຮັບຄວາມເສຍຫາຍຢ່າງໜັກ, ໂຄງສ້າງພື້ນຖານຖະຫຼົ່ມເປ່ເພ, ຫົນທາງ ແລະ ຂົວຖືກຕັດຂາດ, ເຄືອຂ່າຍການສື່ສານລົ້ມ, ປະຊາຊົນຕ້ອງຊ່ວຍກັນຂຸດຄົ້ນຫາຜູ້ລອດຊີວິດດ້ວຍມືເປົ່າ, ພ້ອມຄວາມຫວັງອັນຈືດຈາງ. ພາຍໃຕ້ຄວາມໂສກເສົ້າ, ຫຼາຍປະເທດໄດ້ເລັ່ງເຂົ້າຊ່ວຍເຫຼືອມຽນມາຢ່າງຮີບດ່ວນ, ລວມເຖິງປະເທດລາວເຮົາ ແລະ ໄທ, ຫວຽດນາມ, ຈີນ, ສິງກະໂປ, ຣັດເຊຍ, ເຊິ່ງໄດ້ສົ່ງກຳລັງພົນພ້ອມດ້ວຍອຸປະກອນກູ້ໄພເຂົ້າໄປຊ່ວຍເຫຼືອຜູ້ປະສົບໄພ. ໂດຍລາວເຮົາໄດ້ສົ່ງກຳລັງທະຫານ 33 ຄົນ ພ້ອມດ້ວຍອຸປະກອນກູ້ໄພ, ນຳໂດຍພັນເອກ ປາດຖະໜາ ບຸດຕິຈັກ. ໄທສົ່ງກຳລັງພົນ 55 ຄົນ ພ້ອມອຸປະກອນຊ່ວຍເຫຼືອຄົບຊຸດ. ຫວຽດນາມສົ່ງໜ່ວຍກູ້ໄພ 106 ຄົນ ພ້ອມສິ່ງຂອງບັນເທົາທຸກກວ່າ 80 ໂຕນ. ສິງກະໂປສົ່ງທີມກູ້ໄພ 80 ຄົນ ພ້ອມດ້ວຍອຸປະກອນການແພດທະຫານ, ເຈົ້າໜ້າທີ່ພະຍາບານສຸກເສີນ ແລະ ຜູ້ຊ່ຽວຊານດ້ານການຄົ້ນຫາ, ພ້ອມໝາກູ້ໄພສີ່ໂຕ ແລະ ຈາກຈີນ, ຣັດເຊຍອີກ 37 ຄົນ ພ້ອມດ້ວຍສະບຽງບັນເທົາທຸກອີກຈຳນວນໜຶ່ງ. ນອກຈາກນີ້, ອົດສະຕາລີກໍໄດ້ບໍລິຈາກເງິນຊ່ວຍເຫຼືອ 2 ລ້ານໂດລາສະຫະລັດ ຜ່ານ ICRC ແລະ ກອງທຶນຕອບໂຕ້ສຸກເສີນກາງແຫ່ງສະຫະປະຊາຊາດ ໄດ້ເພີ່ມອີກ 5 ລ້ານໂດລາ ເພື່ອສະໜັບສະໜູນທີ່ພັກ, ອາຫານ ແລະ ນ້ຳດື່ມໃຫ້ກັບຜູ້ປະສົບໄພ. ທ້າຍນີ້, ທາງເຮົາ ທີມຂ່າວ Target Magazine ຂໍສົ່ງກຳລັງໃຈໃຫ້ເຈົ້າໜ້າທີ່ທຸກຝ່າຍທີ່ກຳລັງປະຕິບັດໜ້າທີ່. ຂໍໃຫ້ທຸກທ່ານດຳເນີນການຊ່ວຍເຫຼືອດ້ວຍຄວາມປອດໄພ ເພື່ອໃຫ້ຜູ້ປະສົບໄພໄດ້ຮັບການຊ່ວຍເຫຼືອໄດ້ໄວທີ່ສຸດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.